ເຮົາຈະເຮັດເລື່ອງ capacity building ໃຫ້ member ຂອງໂຮງຮຽນເຮົາຊີ້ນະ ເປັນແບບ scholarship ຫຼາຍກວ່າ. ເພາະວ່າ survey ປີກາຍນີ້ທີ່ວ່າ workshop ເຮັດປີກາຍນີ້ສອງສາມອັນ ທີ່ວ່າກ່ຽວກັບເລື່ອງ staff development, good governance, ເລື່ອງ network ເລື່ອງຫຍັງຫັ້ນນະ ສ່ວນໃຫຍ່ແລ້ວຄົນຫັ້ນຂຽນ survey ກັບມາວ່າ ບາງ content ບາງໃຈຄວາມຫັ້ນ ມັນຈະອັນນັ້ນໂພດ ມັນຈະກົມດົນໂພດ ມັນຈະຢູ່ໃນຊ່ວງຂອງທິດສະດີຫຼາຍໂພດ ແລ້ວບາງເທື່ອເຂົາເຈົ້າມາ workshop ເຂົາເຈົ້າຢາກໄດ້ແນວທີ່ເຈາະຈົງ. ເຊິ່ງວ່າເຮົາກໍບໍ່ຮູ້ເນາະ ກໍຄືແບບ staff development ຍົກຕົວຢ່າງມັນຫຼາຍຢູ່ໃນຫັ້ນ staff ແຕ່ລະຄົນກໍມີຫຼາຍແງ່ຫຼາຍມຸມຂອງຕົວເອງທີ່ຈະຕ້ອງໄດ້ພັດໄດ້ອັນນັ້ນວ່າ ເຮົາກໍເລີຍວ່າປີນີ້ເຮົາກໍເລີຍວ່າມາໝູນໜ້ອຍໜຶ່ງ ນອກຈາກທີ່ວ່າເຮົາເຊັດທຸກຄົນມາຢູ່ໝ່ອງດຽວແລ້ວ ເຮົາເຊັດໄດ້ບໍ່ທີ່ວ່າຈະເອົາທຶນກ້ອນໜຶ່ງ ເພື່ອກະຈາຍໃຫ້ທຸກຄົນແບບທີ່ເຂົາເຈົ້າແທດ ທີ່ເຂົາເຈົ້າຢາກໄປຮຽນ ທີ່ເຂົາເຈົ້າຕ້ອງການ ເລີຍວ່າເປັນ initiative ທີ່ເກີດຂຶ້ນ ເຮົາກໍທົດລອງເບິ່ງ ເຮົາກໍບໍ່ຮູ້ວ່າມັນຊິປະສົບຜົນສຳເລັດໄດ້ສ່ຳໃດ ແຕ່ກະພໍເຮັດໄປແລ້ວ ມີສອງຄົນເຂົາເຈົ້າ apply ເຂົ້າມາທຶນດຽວກັນ ທີ່ວ່າເຂົາເຈົ້າຊິໄປຮຽນຕ່າງຫາກເນາະ ສອງເຄສນັ້ນກະໂອເຄແລ້ວ ເຮົາກໍໃຫ້ໄປຮຽນແລ້ວ ມີແຕ່ຕອນນີ້ຊິຕິດຕາມ ແລ້ວຕອນນີ້ໄດ້ຄຳບາງອັນເພິ່ນກຳລັງປຶກສາວ່າ ເຂົາເຈົ້າຢາກໄດ້ການຮຽນເລື່ອງຕົວ finance ນີ້ ເລື່ອງ QuickBooks ນີ້ ກໍເລີຍລົມກັນເນາະວ່າ ຊັ້ນຕອນນີ້ມີຜູ້ໃດສອນລະບໍ່ ລະວ່າຍັງເທື່ອ ແຕ່ວ່າເຮົາຮູ້ວ່າມັນມີຫຼາຍໆອົງກອນ ຫຼາຍຄົນທີ່ຢາກຮຽນເລື່ອງນີ້ ເຮົາກໍເລີຍບອກລາວວ່າ ໂອເຄ ຊັ້ນເຈົ້າໄປລອງເບິ່ງວ່າມີຈັກອົງກອນວ່າຢາກຮຽນເລື່ອງນີ້ ລາວກໍໄປຊອກມາ ກໍໄດ້ເຈັດອົງກອນຕອນເລີ່ມແລກເນາະ ມັນກໍເຮັດໃຫ້ເຮົາຮູ້ວ່າ ໂອເຄ ຢູ່ໃນຫັ້ນຫຼາຍຢ່າງ ໃນ staff development ຫັ້ນ ແຕ່ວ່າບາງກຸ່ມຄົນເຂົາເຈົ້າຕ້ອງການ ເຮົາກໍເລີຍກັບມາ ເຮົາກໍເລີຍມາປຶກສາທີມເບິ່ງວ່າ ໂອເຄ ເຮົາຊິເຮັດແບບໃດ ມັນກໍເລີຍອອກມາເປັນຄ້າຍໆແບບວ່າ ຈາກ scholarship ແລ້ວບາດນີ້ມັນຜັນມາເປັນ workshop ທີ່ວ່າຄົນທີ່ມີຄວາມຕ້ອງການຄ້າຍໆກັນທີ່ຢາກມາຮຽນຫັ້ນນະ ບວກລົບຄູນຫານແລ້ວ ລາຄາທີ່ຈະມາຮຽນເລື່ອງແບບຊີ້ນະ ຍັງຖືກກວ່າທີ່ວ່າເຮົາເຮັດຕົວ staff development ປີກາຍນີ້ ມັນກໍເລີຍເຮັດໃຫ້ເຮົາເຫັນມຸມມອງອີກມຸມມອງໜຶ່ງທີ່ວ່າ ເອີ ວັນນີ້ member ມີຄວາມຕ້ອງການແບບຊີ້ແລ້ວ ແລ້ວວັນນີ້ເຮົາຊິເສີບເຂົາເຈົ້າໃນແບບໃດ ອັນນັ້ນໃນເຊີງຂອງການວາງແຜນຕົວກິດຈະກຳ capacity ຢູ່ ອັນນັ້ນ ຄວາມສຳຄັນ ຫຼືວ່າຈຸດປະສົງຂອງການຝຶກອົບຮົມໃນຄັ້ງນີ້ນີ້ ອົງການຈັດຕັ້ງທາງສັງຄົມເນາະ ຢູ່ໃນລາວນີ້ ເຂົາເຈົ້າມີຄວາມເຂັ້ມແຂງທາງດ້ານການເງິນ ແລະ ຢາກໃຫ້ ເພື່ອໃຫ້ສະແດງໃຫ້ເຫັນເຖິງອົງກອນອື່ນທີ່ຢາກມາສະໜັບສະໜູນເລື່ອງທຶນ ໃຫ້ເຂົາເຈົ້າມີຄວາມໝັ້ນໃຈວ່າ ອົງກອນນີ້ສາມາດຄຸ້ມຄອງທາງດ້ານການເງິນໄດ້ ເພາະວ່າການເງິນແມ່ນມີຄວາມສຳຄັນ ແລ້ວກະເປັນອັນໜຶ່ງທີ່ວ່າ ອົງການຕ່າງປະເທດ ຫຼືວ່າຜູ້ໃຫ້ທຶນຕ້ອງໄດ້ເບິ່ງກ່ອນເຂົາເຈົ້າຊິສະໜັບສະໜູນທຶນ. ອັນນີ້ແມ່ນຈຸດປະສົງຫຼັກໆ. ເປັນຫຍັງຄືເລືອກເອົາລະບົບ QuickBooks ເນາະ ຫຼືວ່າເຂົາເອີ້ນວ່າ ພາສາລາວເຂົາຊິວ່າປຶ້ມໄວເນາະ ເປັນຫຍັງຄືເລືອກ? ເພາະວ່າ QuickBooks ແມ່ນລະບົບທີ່ສາມາດຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງອົງກອນເນາະ ໃຫ້ມັນຕົງກັບຄວາມຮຽກຮ້ອງຕ້ອງການຂອງຜູ້ໃຫ້ທຶນ. ແລະ ອັນທີສາມ ຜູ້ຄູຝຶກ ຫຼືວ່າຜູ້ສະໜັບສະໜູນແມ່ນພະນັກງານການເງິນທີ່ວ່າຢູ່ໃນອົງກອນທີ່ວ່າມີຄວາມເຂັ້ມແຂງທາງດ້ານການເງິນ ຫຼືວ່ານຳໃຊ້ QuickBooks ມາກ່ອນແລ້ວ ສາມາດຕອບສະໜອງ ຫຼືວ່າສາມາດໄປ mentor ໄປຕິດຕາມໃຫ້ອົງກອນທີ່ຍັງໜຸ່ມນ້ອຍໄດ້. ແລະ ສິ່ງທີ່ສຳຄັນແມ່ນລະບົບ QuickBooks ແມ່ນເປັນມາດຕະຖານ ແລະ ກໍຢາກໃຫ້ເຂົາເຈົ້ານຳໃຊ້ເພື່ອສະເໜີທຶນ ຫຼືວ່າເພື່ອອ້າງຕໍ່ຜູ້ໃຫ້ທຶນວ່າເຮົາມີລະບົບເປັນທີ່ຍອມຮັບໄດ້. ເຮົາຈົ່ງຄາດຫວັງເນາະ ກ່ອນຊິເຂົ້າຝຶກອົບຮົມ ຄາດວ່າຫຼັງຈາກທີ່ວ່າໄດ້ມາຮຽນເນາະ ຊິໄດ້ສາມາດລົງບັນຊີປະຈຳວັນໃນ QuickBooks ໄດ້ ສາມາດກົດລາຍງານການແຍກປະເພດແຕ່ລະບັນຊີ ສາມາດເຮັດບົດລາຍງານໃຫ້ donor ໄດ້ ແລ້ວກໍສາມາດເບິ່ງພາບລວມ ຫຼືວ່າສາມາດຮູ້ສະຖານະການເງິນຂອງອົງກອນເນາະ ວ່າເປັນກ່ຽວກັບໃບລາຍງານ ຕາມໃບຄຸນສົມບັດ ຫຼືວ່າໃບລາຍງານ ວ່າຢາກໄດ້ເນາະ ກ່ຽວກັບການໃຊ້ເມນູຕ່າງໆ ທີ່ວ່າຢູ່ໃນ QuickBooks ໃຫ້ ສາມາດລົງບັນຊີຂີ້ມູກໄດ້ເນາະ ເພາະວ່າອີກຢ່າງເຮົາບໍ່ເຄີຍຮຽນຂີ້ມູກມາກ່ອນເນາະ ກໍເລີຍວ່າຢາກເຮັດໄດ້ ຢາກຮຽນເປັນຫັ້ນນະ. ແລະ ຕົວທີສອງແມ່ນ ຄວາມຄາດຫວັງຕົວທີສອງແມ່ນ ຢາກສາມາດເຮັດໄດ້ ສາມາດລາຍງານໃຫ້ລຸ້ນໜຶ່ງກັບໝູ່ເນາະ ວ່າເຮົາສາມາດລາຍງານຂີ້ມູກໄດ້ ຄື QuickBook ເນາະ ເພາະວ່າ Excel ມັນຈະບໍ່ລະອຽດເທົ່າ QuickBook ເນາະ ກໍເລີຍວ່າ QuickBook ມັນຈະລະອຽດກວ່າ Excel ແລ້ວ ແລ້ວກໍລຸ້ນໜຶ່ງເຂົາເຈົ້າ ເຂົາກໍມັກຄວາມລະອຽດຫັ້ນນະ ກໍເລີຍວ່າ QuickBook ມັນຈະແນ່ນອນກວ່າ Excel. ກ່ອນຈະມີຫົວຂໍ້ຝຶກອົບຮົມຕົວນີ້ຂຶ້ນເນາະ ທາງພວກເຮົາກໍໄດ້ປະເມີນຜົນເນາະ ຜູ້ເຂົ້າຮ່ວມຈາກແຕ່ລະອົງກອນເນາະ ວ່າເຂົາມີຄວາມຮູ້ດ້ານການບັນຊີລະດັບໃດເນາະ ຄວາມຮູ້ດ້ານການນຳໃຊ້ຄິດລະດັບໃດເນາະ ແລະ ຫຼັງຈາກນັ້ນ ຫຼັງຈາກເຮົາໄດ້ຂໍ້ມູນການປະເມີນນັ້ນມາ ກໍມາລວບລວມເບິ່ງວ່າເຮົາຄວນຈະສ້າງຄອດຝຶກອົບຮົມນີ້ເຮັດຈັ່ງໃດໃຫ້ມັນແທດເໝາະກັບຜູ້ເຂົ້າຮ່ວມ ເຮັດຈັ່ງໃດເພື່ອຈະໃຫ້ຜູ້ເຂົ້າຮ່ວມນັ້ນໄດ້ຮັບຂໍ້ມູນຈາກເຮົາໃຫ້ຫຼາຍທີ່ສຸດເນາະ ແລະ ຫຼັງຈາກນັ້ນເຮົາກໍມາລົມກັນວ່າເຮົາຊິເຮັດຫົວຂໍ້ນີ້ຂຶ້ນສາມມື້ ຄືມື້ທຳອິດຫັ້ນແມ່ນເຮົາຈະອະທິບາຍພາບລວມຂອງ QuickBook ແລ້ວກະຂໍ້ມູນພື້ນຖານ ແລະ ຄວາມຮູ້ພື້ນຖານກ່ຽວກັບບັນຊີເນາະ ແລ້ວກະເຮົາຈະເລື່ອງວິທີການ ການນຳໃຊ້ ຫຼືວ່າເຄື່ອງມືການຕິດຕາມລາຍຮັບລາຍຈ່າຍຂອງລະບົບບັນຊີຂັ້ນພື້ນຖານນະ ແລະ ກະແນະນຳການສ້າງຄັງຂໍ້ມູນຂອງເຮົາ ທີ່ເປັນເດີມຢູ່ບ້ານ ແຜນງົບປະມານ ເຂົ້າຢູ່ບ້ານ ຢູ່ບ້ານ ລາຍຊື່ຜູ້ທຶນ ເຂົ້າມາ. ສ່ວນມື້ທີສອງແມ່ນເຮົາຈະລົງເລິກໄປເລື່ອງການສ້າງແຜນງົບປະມານປະຈຳປີຂອງແຕ່ລະອົງກອນ ທີ່ວ່າເຮົາແນະນຳໃຫ້ຜູ້ເຂົ້າຮ່ວມຖືມາເນາະ ແຜນງົບປະມານຂອງແຕ່ລະອົງກອນນັ້ນ. Planning and budgeting ໂອ້ ເພາະວ່າເພິ່ນຄວບປີເນາະ ທາງຫ້ອງການຄວບປີເນາະ. 14 ມີແຕ່ 14 ແຕ່ 14 ຖອຍລົງ 14 ຫາ 15 ແມ່ນບໍ່? 14 ປີດຽວເດີ. ອັນນັ້ນ ອັນນີ້ແຫຼະເນາະ ທີ່ວ່າເຮົາຖາມເລື່ອງ financial year ທີ່ວ່າເຮົາເລີ່ມວັນທີ 1 ເດືອນ 1 ປີ 2014 ມື້ວານນີ້ເນາະ ແຕ່ຖ້າວ່າໄປເລີ່ມຢູ່ໃນກາງປີ ມັນຈະມາໂຊໃຫ້ເຫັນຄວບປີ 14 ຫາ 15 ຫຼືວ່າ 13 ຫາ 14 ຈັ່ງຊີ້ເນາະ. ຖ້າວ່າໃຜລົງເປັນປີ ຄືວັນທີ 1 ເດືອນ 1 ປີ 2014 ຫຼືວ່າວັນທີ 1 ເດືອນ 1 ປີ 2013 ມັນຈະເຮັດງົບປະມານໃຫ້ເປັນປີຈັ່ງຊີ້ເນາະ. ຕົວນີ້ ແລ້ວກະໃນຫັ້ນກະໄດ້ລົງ ນຳພາລົງຕົວຈິງກະຄືລົງຂໍ້ມູນເນາະ ລົງບັນຊີຕົວຈິງ ລາຍຮັບລາຍຈ່າຍເນາະ. ຢູ່ໃນຫັ້ນ ໃນການລົງບັນຊີເຮົາຈະມີໃນຫຼາຍຮູບແບບ ກະຄືໃນລົງບັນຊີທີ່ວ່າມີລາຍຈ່າຍທີ່ວ່າຜູ້ໃຫ້ທຶນຮ່ວມກັນເນາະ ແຕ່ໃນບິນດຽວ ໃນໂຄງການ ສອງໂຄງການຮ່ວມກັນໃນບິນດຽວ ໃນຫັ້ນມີການລົງບັນຊີທີ່ວ່າສະຕາງຕ່າງສະກຸນເງິນ. ສາມ ຜູ້ໃຫ້ທຶນຊັບພອດເງິນ 2000 ກີບນີ້ນະ ແຕ່ຂ້ອຍບໍ່ຢາກແບ່ງລົງນີ້ ເຮັດໄດ້ບໍ່? ອັນນີ້ນະ ເປັນຫຍັງຈຶ່ງບໍ່ໄດ້? ແນວໃດທີ່ໄປທີ່ມາ? ຕ້ອງແບ່ງ ອັນທີສາມ ຕ້ອງແບ່ງ ເພາະວ່າຕົວທີ່ນັ້ນ ເຂົາຊິໃຫ້ເທົ່າໃດນະ ແບ່ງກັນ ແລ້ວຄິດວ່າຄັນເຮັດແນວນັ້ນມັນຊິມີຜົນກະທົບຕອນໃດ? ຄັນເຮັດແບບຄືເອື້ອຍຕຸກຕາເວົ້າ ບໍ່ແບ່ງເລີຍ. ສ່ວນມື້ທີສາມແມ່ນເຮົາຈະໂຟກັສໄປເລື່ອງບົດລາຍງານ ບົດລາຍງານການເງິນປະຈຳເດືອນປະຈຳປີເນາະ. ຢູ່ໃນຫັ້ນບົດລາຍງານຈະມີ balance sheet ມີ trial balance ແລ້ວກະມີ general ledger ແລ້ວກະການສົມທຽບລະຫວ່າງ bookkeeping ກັບ balance sheet ວ່າມັນຖືກກັນຫຼືບໍ່. ຫຼັງຈາກບໍ່ຖືກແລ້ວ ມັນຈະມີການດັດແກ້ ດັດແກ້ຂໍ້ມູນ ຫຼືວ່າດັດແກ້ອັດຕາແລກປ່ຽນ ແລ້ວກະໃນຫັ້ນເຮົາໃຫ້ເຄື່ອງມືໃນການດັດແກ້ເຄື່ອງມືນັ້ນ. ອັນເຮົາຕ້ອງການ voucher original ທັງສາມໝົດເລີຍ ມັນກະຊິເຮັດໄດ້. ດອກອັນດຽວນີ້ແມ່ນເອົາ ເພິ່ນຈະເຮັດຈັ່ງໃດ? Copy. ເຮົາກໍໄດ້ແນະນຳເລື່ອງການກະກຽມ ເລື່ອງການກວດສອບບັນຊີໃຫ້ທຶນ ແລະ ຜູ້ກວດສອບບັນຊີພາຍນອກເນາະ ໃຫ້ຜູ້ເຂົ້າຮ່ວມ. ຫຼັງຈາກຝຶກອົບຮົມແລ້ວເນາະ ເຮົາກໍໄດ້ແນະນຳໃຫ້ຜູ້ເຂົ້າຮ່ວມປະເມີນຜົນ ແລະກະຄວາມຄາດຫວັງເຂົາເຈົ້າ ແລະກະວາງແຜນ ຫຼັງຈາກເຂົາຝຶກອົບຮົມເຮັດຫຍັງແລ້ວ ພວກເຮົາກໍຄິດວ່າເຮົາຈະວາງແຜນເນາະ ເພື່ອໄປຕິດຕາມໃຫ້ຜູ້ເຂົ້າຮ່ວມຈາກຫົກເຈັດອົງກອນນີ້ ໃຫ້ເຂົາເຈົ້າສາມາດນຳໃຊ້ QuickBook ໄດ້ພາຍໃນ 6 ເດືອນ. ຊຶ່ງແຜນຂອງເຮົາຫັ້ນແມ່ນຈະເປັນສາມພາກ ກໍຄືພາກທີໜຶ່ງ ເຮົາຈະລົງຕິດຕາມເຂົາເຈົ້າວ່າ ຫຼັງຈາກຝຶກອົບຮົມໄປແລ້ວ ແຜນທີ່ເຂົາເຈົ້າວາງໄວ້ ເຂົາເຮັດໄດ້ສ່ຳໃດເນາະ ແລະ ຖ້າມີບັນຫາຫຍັງ ເຮົາກໍແກ້ໄຂຕາມນັ້ນ ແລ້ວກໍອະທິບາຍສະເຕັບຕໍ່ໄປເນາະ ກໍຄື 2 ເດືອນຕໍ່ໄປແມ່ນເຮົາຈະໄປເບິ່ງວ່າຄວາມຄືບໜ້າຂອງເຂົາເຈົ້າ ເຂົາໄດ້ລະດັບໃດ ເຂົາສາມາດນຳໃຊ້ QuickBook ໄດ້ຕາມທີ່ເຮົາຕ້ອງການໄດ້ແລ້ວບໍ່ເນາະ. ແລະ ຫຼັງຈາກນັ້ນອີກ 2 ເດືອນຕໍ່ໄປ ກໍຄືເດືອນທີ 6 ແມ່ນເຮົາຈະເບິ່ງວ່າເຂົາສາມາດຣີພອດຜ່ານໂປຣແກຣມນັ້ນໄດ້ຫຼືບໍ່. ທິດໜ້າເນາະ ເລີ່ມລົງໂປຣແກຣມ ເລີ່ມໄປຊອກໂປຣແກຣມກັບອັນຄອມພິວເຕີກ່ອນ ເພາະຄອມພິວເຕີຍັງບໍ່ທັນຄົບກັນເທື່ອ ແລ້ວກໍຊິໄດ້ສຶກສາຊຸດສະໄໝ ເພິ່ນຂຽນໃນຫັ້ນ ກໍໄດ້ສຶກສາຕື່ມເນາະ ຢູ່ຕ່າງໆໃນນີ້ຕື່ມ ແລ້ວກໍລົງໂປຣແກຣມ ແລ້ວກໍລົງລາຍຮັບລາຍຈ່າຍ ແລ້ວກໍພາຍໃນເດືອນໜ້ານີ້ ຄິດວ່າເດືອນຕໍ່ໄປ ເພິ່ນໃຫ້ອອກເປັນລາຍງານໄດ້ ແລ້ວກໍທັງຕິດຕາມຄວບຄູ່ຮຽນນຳກັນ. ສ້າງ voucher number ນະ ແລະ ທີ່ຈິງມັນຄືສ້າງ voucher ເນາະ ຜ່ານໄປອາທິດໜຶ່ງ ເຮົາຈະເລີ່ມລົງບັນຊີ ບັນຊີທີ່ຜ່ານມາແມ່ນລົງເນາະ ແມ່ນລະ. ແລ້ວກໍສ້າງລະຫັດບັນຊີຊັບສິນໜີ້ສິນຫຍັງຕ່າງໆ ສ້າງນະໂຍບາຍກ່ຽວກັບລະບົບບັນຊີຂອງເຮົາ ເພາະວ່າຂອງເຮົາຍັງສະເໜີໃນປານໃດ ແຕ່ວ່າສ້າງນະໂຍບາຍ. ໝັ້ນໃຈ 80 ເປີເຊັນ ທີ່ຈະໃຊ້ QuickBook ເຂົ້າໃນການປັບລະບົບການເງິນຂອງຫ້ອງການ ເພາະວ່າຫຼັງຈາກການຝຶກອົບຮົມໄດ້ຂໍ້ມູນ ແລ້ວກະ ເນາະ ຫຼັງຈາກວ່າທີ່ໄດ້ຝຶກມາເປັນເວລາ 3 ວັນນີ້ເນາະ ຈາກທີ່ຕົວເອງບໍ່ຮູ້ເລື່ອງບັນຊີເລີຍ ຫຼັງຈາກໄດ້ຝຶກ QuickBook ນີ້ ເຮັດໃຫ້ຕົວເອງຢາກເຮັດໃນເລື່ອງ QuickBook ຄວາມໝັ້ນໃຈທີ່ຈະເຮັດກະວ່າເຕັມ 100 ແຕ່ວ່າເວລາເຮັດໄປເລື້ອຍໆ ຖ້າມີບັນຫາກໍຂໍຄວາມຊ່ວຍຈາກອາຈານ ກົດກັບທີ່ ຫຼືວ່າຜ່ານທາງໂທລະສັບ ແຕ່ວ່າເລື່ອງອົງກອນຂອງເຮົາແມ່ນຕັ້ງໃຈທີ່ຈະໃຊ້ QuickBook ເປັນຫຼັກໃນການເຮັດບັນຊີທຸກຢ່າງ ເພາະວ່າ ຄວາມໝັ້ນໃຈທີ່ວ່າໄດ້ຮຽນອັນ QuickBook ນີ້ເນາະ ແມ່ນຄິດວ່າມີຄວາມໝັ້ນໃຈຢູ່ປະມານ 60 ເປີເຊັນຂຶ້ນໄປ ທີ່ສາມາດທີ່ຈະລົງອັນລາຍຮັບລາຍຈ່າຍໄດ້ ລົງກິດຈະກຳລາຍຮັບລາຍຈ່າຍແຕ່ລະວັນຫັ້ນແຫຼະ ວ່າເຮົາຊິປັບປຸງຂອງວຽກຂອງອົງກອນເຮົາແນວໃດ. ຫຼັງຈາກທີ່ໄດ້ຮຽນມານີ້ ມັນເປັນຮຽນຂັ້ນຕອນຂອງການ ເລີ່ມແຕ່ຂັ້ນຕອນເລື່ອງການ install ໂປຣແກຣມເລື່ອງຕ່າງໆ ທຸກໆເລື່ອງໃນຫັ້ນເນາະ ວ່າເຮົາຈະໄດ້ສຶກສາຕື່ມວ່າ ເຄື່ອງມືທີ່ໃຊ້ໃນການອອກບົດລາຍງານ ການອອກໃບຂຶ້ນທະບຽນອີ່ຫຍັງຕ່າງໆ ຖືວ່າມີຄວາມໝັ້ນໃຈພໍປະມານໜຶ່ງວ່າສາມາດໄປປັບປຸງໃນອົງກອນເຮົາ ແລ້ວກໍຈະເປັນໄດ້ ວ່າການຮຽນຮູ້ນີ້ແມ່ນມີຄວາມສຳຄັນຕໍ່ອົງກອນເຮົາ ທີ່ຈະໄປປັບປຸງແນວໃດ ການຄຸ້ມຄອງງົບປະມານໃຫ້ມັນດີ. I need inspiration, not just